ບ້ານສວນ ປີເປືອ ແຊມອາເຍະໂມເຍະ ນະ ຈະໄດ້ ຢ່າງເປິງ ຢ່າງກະເດີບ ຕໍ່ໄປວິນ ອະແລະລະທອຍເດີພີ່ນ້ອງເນາະ. ບ້ານສວນເຍະໂມເຍະນະ ບ້ານສວນເອິດ ເກີຍເອິດເກີຍຈາ ແຕ່ໃນວັນທີ 27 ເດີພີ່ນ້ອງເດີ ວັນທີ 27 ທີ່ຊົນລະປະທານຫ້ວຍຫີນລາດ ບ້ານຄຳປາແໜງພີ່ນ້ອງ. ທີມງານຂອງຫ້ອງການກະສິກຳປ່າໄມ້ເມືອງ ແລະກະພະນັກງານກໍ່ສ້າງຮາກຖານບ້ານຄຳປາແໜງ ພີ່ນ້ອງໄດ້ມາຮ່ວມກັບຫ້ອງການກະສິກຳປ່າໄມ້ເມືອງ ແລະກະກອງ 204 ເນາະ ແລະກະພໍ່ແມ່ປະຊາຊົນຊາວບ້ານຄຳປາແໜງເຮົາໄດ້ອອກຮ່ວມແຮງຮ່ວມໃຈກັນມາປູກຕົ້ນໄມ້ ອ້ອມຊົນລະປະທານນະພີ່ນ້ອງເນາະ ບ່ອນທີ່ມັນເປັນເດີ່ນ ບໍ່ມີຕົ້ນໄມ້ ເຮົາກໍເອົາຕົ້ນໄມ້ມາປູກໃສ່ພີ່ນ້ອງ. ມື້ນີ້ເປັນມື້ດີວັນງາມພີ່ນ້ອງ ວັນທີ 27 ເດືອນ 9 2024 ທີ່ຫ້ວຍຫີນລາດ ບ້ານຄຳປາແໜງ ເຊິ່ງນຳທີມໂດຍຫົວໜ້າຫ້ອງການກະສິກຳປ່າໄມ້ເມືອງ ແລະກະພະນັກງານກໍ່ສ້າງຮາກຖານ ໄດ້ນຳພາພີ່ນຳພານ້ອງມາປູກຕົ້ນໄມ້ ເຮັດຮົ້ວຕົ້ນໄມ້ຢ່າງຈົບງາມ. ປູກກໍປູກໄມ້ເສດຖະກິດພີ່ນ້ອງ ບໍ່ວ່າຈະເປັນໄມ້ແຕ້ຂ່າ ໄມ້ແຄນ ໄມ້ຂະຍຸງເນາະ ເຊິ່ງເປັນໄມ້ເສດຖະກິດລາຄາດັງໃນປັດຈຸບັນ ລາຄາສູງທີ່ສຸດກວ່າໝູ່ໃນໂລກພີ່ນ້ອງ ກໍຄືໄມ້ເສດຖະກິດ ໄມ້ຂະຍຸງພີ່ນ້ອງ. ພ້ອມພຽງກັນມາອອກແຮງງານປູກໄມ້ລວມ ສ້າງໃຫ້ມັນເປັນປ່າພີ່ນ້ອງເນາະ ປູກຈິດສຳນຶກໃຫ້ພໍ່ໃຫ້ແມ່ປະຊາຊົນຊາວບ້ານຄຳປາແໜງໃຫ້ເປັນແບບເປັນຢ່າງ ຮັກສາຕົ້ນໄມ້ໄວ້ເພື່ອອະນາຄົດຂອງຊາດ ກໍຄືອະນາຄົດຂອງລູກຫຼານ ເພື່ອຊິໄດ້ເຫັນວ່າໄມ້ຂະຍຸງເປັນຢ່າງໃດເນາະ. ພວກເຮົາກໍໄດ້ນຳເອົາເບ້ຍໄມ້ຂະຍຸງມາປູກ ໄມ້ຂະຍຸງ ໄມ້ຂະຍຸງພີ່ນ້ອງ ໄມ້ເສດຖະກິດ ລາຄາແພງທີ່ສຸດໃນໂລກ ບໍ່ແມ່ນໄມ້ຢາຄິວເດ້ ໄມ້ຂະຍຸງ ຕົ້ນກະຊິເນາະ ໄມ້ຂະຍຸງ ແມ່ນບໍ່ ໄມ້ຂະຍຸງ ບໍ່ແມ່ນໄມ້ເຄັ່ງຕິ ແມ່ນແຕ່ວ່ານີ້ ໄມ້ຂະຍຸງ ໂອ້ຍ ຕົວະຂ້ອຍບໍ່ໄດ້ດອກ ຕົວະນັກວິໄຈພໍແຮງ. ໄມ້ຂະຍຸງ ລັກສະນະໃບມັນມົນໆເນາະ ນີ້ຄືໃບໝາກຍົມເນາະ. ກ່ອນຈາກກັນພີ່ນ້ອງກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ຊ່ອງຢູທູບຂອງບ່າວບ້ານນອກເດີພີ່ນ້ອງເດີ. ບ້ານນອກແຊນແນວ ຝາກໄວ້ນຳພີ່ນຳນ້ອງ ເປັນພາສາໄທເດີພີ່ນ້ອງເດີ. ຝາກໄວ້ນຳພີ່ນຳນ້ອງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ເຂົ້າໄປກົດຕິດຕາມ ແລ້ວກໍເຂົ້າໄປກົດໄລໃຫ້ບ່າວບ້ານນອກແດ່. ພໍ້ກັນໃໝ່ຄລິບໜ້າພີ່ນ້ອງ.